ໂດຍ ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດມື້ນີ້ຄືໃສ່ເສື້ອຄຸມຄັກແທ້ມື້ນີ້? ຮ້ອນ. ຮ້ອນ. ແມ່ນ. ມັນແຫ້ມເນາະ. ມັນແຫ້ມ ແບບວ່າ ຄັນຊິວ່າຮ້ອນ ກໍໃສ່ແຂນຍາວພຸ້ນນະ ຄັນແກ້ມັນແຮງຮ້ອນກວ່າເກົ່າເດ້ ເຮົາວ່າ ແບບເຮົາລືມໃສ່ແລ້ວນະ ແບບຄັນເຮົາແກ້ແລ້ວມັນແຫ້ມ ອາຍແດດຫັ້ນນະ ມັນແຮງແຫ້ມ ເຮັດໃຫ້ເຮົາແຫ້ມ ເຮົາແສບແຂນ. ກໍເລີຍ ຄັນໃສ່ແຂນຍາວບັດເຫື່ອອອກບັດເຢັນເນາະ. ແມ່ນ ຄັນໃສ່ເສື້ອແຂນຍາວແລ້ວບັດແກ້ອອກ ເຮົາມີແຮງເດ້ ມັນເຢັນ. ເປັນຈັ່ງໃດ ຈິດໃຈໄຄແນ່ຂຶ້ນກວ່າເກົ່າແລ້ວບໍ່? ແມ່ນ. ກະໄຄຂຶ້ນຫຼາຍແຫຼະ ບໍ່ແມ່ນວ່າໄຄກວ່າເກົ່າດອກ. ໄດ້ ບໍ່ໄດ້ຄ່ອຍມີເລື່ອງອີ່ຫຍັງຫັ້ນນະ ແບບເຮັດໃຫ້ເຮົາແບບຄຽດຫຍັງແບບນີ້ກໍບໍ່ຄ່ອຍມີ. ໄດ້ຢາດີບໍ່ ຫຼືວ່າໄດ້ຄົນໃຫ້ກຳລັງໃຈ? ໄດ້ຄົນໃຫ້ກຳລັງໃຈ. ຄົນໃຫ້ກຳລັງໃຈກໍຫຼາຍ ແບບກໍດີໃຈແຫຼະທີ່ເພິ່ນແບບວ່າເຂົ້າໃຈ ແລ້ວກໍໃຫ້ກຳລັງໃຈເຮົາຫັ້ນນະ. ແຕ່ຄົນທັກເຂົ້າມາຄຸຍນີ້ກໍມີຫຼາຍຢູ່ບໍ່? ໂດຍ ກໍຫຼາຍຢູ່ ແຕ່ສ່ວນຫຼາຍນະ ເຮົາກໍບໍ່ຄ່ອຍໄດ້ຕອບເພິ່ນຊ້ຳ ກໍໄດ້ຕອບຢູ່ ແຕ່ບໍ່ໄດ້ຕອບເບິດທຸກຄົນດອກ ແບບກໍຢ້ານເພິ່ນເວົ້າວ່າ ບາງຄົນເພິ່ນກໍເວົ້າໄດ້ວ່າ ຖ້າຄຸຍບໍ່ໄດ້ກໍບອກຕົງໆເດີ ແລ້ວກໍບລັອກໄດ້ ເພິ່ນກໍບອກເຮົາແນວນີ້ຫັ້ນນະ ບໍ່ແມ່ນວ່າຄຸຍບໍ່ໄດ້ກໍຊິເວີນຄຸຍ ເພິ່ນວ່າຊີ້ນະ ເພາະວ່າເຮັດແບບນັ້ນມັນຊິເຮັດໃຫ້ເຮົານີ້ຖ້າ ເພິ່ນວ່າຊີ້ນະ ແບບເຈົ້າຄຸຍບໍ່ໄດ້ ເຈົ້າກໍບລັອກ ທ່ຽວມາຄຸຍແລ້ວກໍຫາຍໄປແບບນີ້ນະ ເພິ່ນກໍບອກ. ຖ້າຄຸຍບໍ່ໄດ້ກໍບໍ່ເປັນຫຍັງ ບອກວ່າຄຸຍບໍ່ໄດ້ ແລ້ວກໍບລັອກຂ້ອຍໄດ້ແບບນັ້ນ. ເອີ ເພິ່ນບອກໄວ້ກ່ອນໂລດເນາະ. ແມ່ນ. ແລ້ວມີຄົນຂອງໃຈແລ້ວບໍ່? ເລືອກໄດ້ແລ້ວບໍ່? ຍັງ ເພາະວ່າເຮົາກໍບໍ່ທັນໄດ້ຄຸຍຫຼາຍຊ້ຳ. ກໍເພິ່ນທັກມາຫຼາຍຄືວ່າແຫຼະ ແຕ່ເຮົາບໍ່ທັນໄດ້ຕອບເບິດ ໄດ້ຕອບກໍໄດ້ຕອບບໍ່ທັນຫຼາຍຊ້ຳ ປະມານຢູ່ສອງສາມຄົນ ແລ້ວກໍໄດ້ຕອບ ແບບ ເພາະວ່າເຮົາອອກມາເປີດໃຈ ຊິວ່າແລ້ວກໍອອກມາເປີດໃຈພັດບໍ່ດົນ ຕົວເອງພັດຈະເຂົ້ານ້ຳເກືອນະ ແລ້ວມັນເລີຍບໍ່ທັນໄດ້ຕອບເບິດຫັ້ນນະ. FC ບາງຄົນກໍວ່າ ສາວໂມນີ້ບໍ່ຢາກຕອບປານໃດວ່າເນາະ ເພິ່ນບໍ່ຄ່ອຍມີເວລາວ່າງບໍ່ ເພິ່ນກໍຊິບໍ່ວ່າງປານໃດແຫຼະເນາະ ມີລູກນ້ອຍແດ່ເນາະ. ແມ່ນ ມື້ນີ້ກໍບອກເພິ່ນຢູ່ວ່າ ເພິ່ນແຊັດມາຕອນປະມານ 10 ໂມງ 11 ໂມງນີ້ແຫຼະ ຕອນນັ້ນພໍດີກຳລັງຊັກເຄື່ອງແລ້ວ ກໍບອກເພິ່ນວ່າ ເພິ່ນວ່າຄືຫາຍດີແດ່ລະບໍ່ ໄດ້ຍິນວ່າບໍ່ສະບາຍວ່າຊີ້ນະ ແບບອັນໄຄແນ່ຂຶ້ນລະບໍ່ ເຮົາກໍເລີຍວ່າໄຄແນ່ຂຶ້ນແລ້ວ ລຸກມາຊັກເຄື່ອງຊັກຂອງອີ່ຫຍັງໄດ້ແລ້ວ. ໄປແມ່ ຢ່າວ່າໂຕມີແນວເວົ້າ. ຍັງບໍ່ມີຢູທູບຊ່ອງໃດມາຖ່າຍບໍ່ມື້ນີ້? ມື້ນີ້ຍັງ. ໄຄແນ່ຂຶ້ນກ່ອນເກົ່າບໍ່ ຄາໃສ່ສະໂລມມານີ້? ແມ່ນ ຄືແບບວ່າ ຄັນເຮົາບໍ່ໃສ່ ມັນຊິເປັນງອດໆແງດໆ ເຮົາຄິດວ່າແບບ ກໍບໍ່ແມ່ນເຖິງຂັ້ນທີ່ວ່າລົ້ມລົງຈົນວ່າລຸກບໍ່ໄດ້ ຈົນວ່າເມື່ອຍ ຈົນອັນນັ້ນອະດີລໍດອກ ຖ້າເຮົາບໍ່ໃສ່ນະ ແຕ່ວ່າມັນເປັນອອດໆແອດໆຫັ້ນນະ ຊິເຮັດອີ່ຫຍັງກໍເຮັດແລ້ວລະເມື່ອຍ ເຮັດແລ້ວລະເມື່ອຍ. ເຮົາກໍເລີຍໃສ່ ບັດພໍໃສ່ແລ້ວບັດມີແຮງຂຶ້ນ ເຮັດຫຍັງກໍສະບາຍ ຊິວ່າແລ້ວກໍໄຄແນ່ ແບບບໍ່ໄດ້ເຈັບຫົວ ບໍ່ໄດ້ປວດກະຕຸນກະໂຕນະ. ແຕ່ຊາເຮົາກັບແມ່ເພິ່ນເວົ້າວ່າ ຖ້າເພິ່ນຊິບໍ່ສະບາຍແລ້ວເພິ່ນປວດກະໂຕແລ້ວແມ່ນໂລດ ເພິ່ນວ່າ ແບບເຮົາໜັກກະຕຸນກະໂຕ ລຸກຍາກຫັ້ນນະ ມື້ອື່ນມາແລ້ວກໍແມ່ນໂລດແຫຼະ ຄືກິນໄຂ້ຫຍັງແບບນີ້ ໄຂ້ຂຶ້ນໂລດ. ເອີ ເປັນຍ້ອນເຈົ້າຄິດຫຼາຍບໍ່ເນາະ? ຄິດຫຼາຍເມື່ອຍທັງໃຈ ແລ້ວກໍເມື່ອຍທັງກາຍເລີຍບໍ່? ເຮົາເມື່ອຍກ່ອນໜ້ານີ້ແຫຼະ ຕັ້ງແຕ່ລູກບໍ່ສະບາຍພຸ້ນແລ້ວ ມັນລາມໆກັນມາເລີຍນະເນາະ. ແມ່ນ ພັດບໍ່ໄດ້ພັກເລີຍຫັ້ນນະ ແບບກໍເລີຍບໍ່ໄດ້ໃສ່ນ້ຳເກືອ. ຕອນແລກວ່າລົມກັບແມ່ແລ້ວວ່າ ບັດລູກເຮົາເຊົາແລ້ວ ເຮົາໃສ່ນ້ຳເກືອເດີ ວ່າລົມກັບເພິ່ນນະ. ໂອເຄ ເພິ່ນວ່າກໍຖ້າວ່າຢາກໃສ່ກໍໃສ່ຕອນນີ້ກໍໄດ້ ຊິເບິ່ງໃຫ້ ເພິ່ນວ່າລູກນະ. ເຮົາກໍເລີຍວ່າບໍ່ຢາກໃສ່ຕອນທີ່ລູກເຮົາຍັງບໍ່ສະບາຍຢູ່ ເຮົາຢ້ານຕົວເອງກໍຄານ້ຳເກືອຢູ່ ເພາະວ່າ ລູກເອງ ເປັນຫ່ວງລູກແດ່. ກໍເລີຍບໍ່ໃສ່. ຈັກໜ້ອຍລູກຊັອກຂຶ້ນມາ ເປັນຊິໄດ້ຫິ້ວຖົງສະໂລມແລ່ນອີກແລ້ວ ຜູ້ເປັນແມ່ເນາະ. ຢ້ານແນວນັ້ນແຫຼະ ກໍເລີຍເພິ່ນເຊົາຄັກຈັ່ງໃສ່ວ່າ. ຊ່ວງນີ້ກໍຄົນໄຂ້ຫຼາຍແດ່ເນາະ. ແມ່ນ. ປ່ຽນກໍປ່ຽນລູກໂພດອາກາດນະ. ໜາວ ນີ້ນະ ໜາວຈົນຜິງໄຟ. ແມ່ນ. ຮ້ອນອີ່ຫຼີຫຼໍເນາະ ສົມມຸດນະ. ບັດມື້ອື່ນມາເພິ່ນວ່າໜາວປຸບປັບແລ້ວເຮົາ ກໍຄືເຮົາເວົ້າຫັ້ນແຫຼະ ຊື້ເຄື່ອງລູກຫັ້ນນະ ເຮົາຍັງຈົນປີ້ນບໍ່ເປັນ ຄືມັນຕອນມັນໜາວເຮົາກໍຄິດວ່າຊິໜາວເລີຍ ແຕ່ພໍ່ວ່າ ໂອ້ຍ ວ່າຊິຮອດປີໃໝ່ແລ້ວມັນບໍ່ໜາວເລີຍດອກ ຫາກໜາວສີ່ຫ້າມື້ພຸ້ນເນາະ ຂະໜາດວ່າບໍ່ໜາວເລີຍນະ. ເຮົາກໍເກັບເຄື່ອງລູກໂຕແຂນຍາວເຮົາມາຊັກຄືເກົ່າ ມາຊັກເຄື່ອງແຂນຍາວແລ້ວມື້ອື່ນມາຮອດ ເອົ້າ ເຮົາວ່າ. ຄືໂທລະສັບຊ່ວງນີ້ໃຊ້ໄດ້ປົກກະຕິແລ້ວເນາະ. ໂດຍ. ໃຊ້ຂອງຕົວເອງແລ້ວນະ ບໍ່ໄດ້ເອົາຂອງແມ່ມາໃຊ້ແລ້ວ. ໃຊ້ຂອງແມ່ກໍກົ້ນມັນຈົນເພແລ້ວບໍ່? ສາຍສາກຈົນສາກບໍ່ເຂົ້າແລ້ວວ່າບໍ່? ເພິ່ນເອົາໄປແປງມາແທນແມ່ແລ້ວລາວວ່າ. ເຮົາກໍຍັງເວົ້າຢູ່ວ່າ ໂອ້ຍ ແບບເຈົ້າໃຊ້ແຕ່ເກົ່າ ບໍ່ໄດ້ອັນນັ້ນເນາະວ່າ ບໍ່ໄດ້ເປັນ ເປັນກໍບໍ່ໄດ້ເຖິງຂັ້ນຈົນໄດ້ແປງກົ້ນ ມີແຕ່ປ່ຽນສາຍມັນຊື່ໆ ເຮົາວ່າ ບັດພໍເຮົາມາໃຊ້ ບັດກົ້ນມັນກໍຕາຍ ໂອ້ຍ. ຄືວ່າຫຼິ້ນກໍທຳມະດາຢູ່ຕິ. ແມ່ນ. ແຕ່ຂອງລາວຫາມັນປ່ຽນກົ້ນແລ້ວກໍເປັນ ລາວຕັ້ງ ລາວ ຄັນລາວຫຼິ້ນໄດ້ ເຮົາຫຼິ້ນບໍ່ໄດ້ ຄັນຫຼິ້ນດົນຂອງລາວນະ. ມັນມັກກົດແບບ ມັນເລີບໍ່? ແມ່ນ. ມັນເປັນ ຄືຊິແມ່ນຂອງລາວຊື້ມືສອງ ມັນຄືຊິເປັນນຳມັນຕົກ ຫາເບິ່ງຊົງຫັ້ນນະ. ຈ້ຳບ່ອນໜຶ່ງ ຄະເລດໄປບ່ອນໜຶ່ງ. ແມ່ນ ສົມມຸດເຮົາຢາກໃສ່ສະຫຼະອາ ໄປໃສ່ສະຫຼະອີ ເປັນແບບນີ້ໄປໄວ້ນະ. ໃສ່ສະຫຼະກັບໄປເລີຍ ບາງເທື່ອນະ ເຮົາກົດບາດດຽວ ມັນຫາຈ້ຳ ຈ້ຳ ຈ້ຳ ຈ້ຳໄປເລີຍແບບນີ້ນະ. ມື້ນັ້ນເຮົາກໍຈົນນັ່ງເບິ່ງຫັ້ນເດ້ວ່າ ຕຳອິດເຮົາບອກແມ່ ເຮົາບໍ່ເຊື່ອ. ຫັ້ນເດ້ວ່າ ເຈົ້າມານັ່ງເບິ່ງນຳເຮົານີ້ ມັນເຮັດລິດໆໆໆໄປເອງຫັ້ນນະ. ແບບຢາກຄືມີຄົນຈ້ຳນີ້ ປັບ ປັບ ປັບໄປຕິ. ຈົນເຮົາດັບໜ້າຈໍມັນເລີຍເປີດມາອີກ ໄດ້ນັ້ນແຫຼະ. ກໍມີທັງຄົນດີທັກມາໃຫ້ກຳລັງໃຈຫຼາຍເນາະ. ໂດຍ. ຜູ້ເພິ່ນນັ້ນກໍເພິ່ນບໍ່ໄດ້ໂທມາກໍ່ກວນອີກແລ້ວຫວາ? ຜູ້ນະຫາບໍ? ບໍ່ໄດ້ໂທມາເລີຍ. ເພິ່ນກໍຄືຊິວ່າ ເພິ່ນວ່າແລ້ວ ແລ້ວກໍເພິ່ນຄືຊິແລ້ວເລີຍດອກ ເບິ່ງຊົງນະ ເພິ່ນກໍຄືຊິ ເພິ່ນໄດ້ເວົ້າແລ້ວກໍຢ່າແລ້ວເນາະ. ແມ່ນ ເພິ່ນຄືຊິບໍ່ຢາກສ້າງອີ່ຫຍັງອີກດອກ. ໃນເມື່ອ ເວົ້າງ່າຍໆ ເຮົາກໍບໍ່ໄດ້ຢາກເວົ້າເຖິງເພິ່ນນະ ເພິ່ນກໍຄືຊິນະ ບໍ່ໄດ້ເວົ້າອີ່ຫຍັງເຖິງເພິ່ນ ແລ້ວເພິ່ນກໍເລີຍບໍ່ຢາກໂວຍວາຍຫຍັງແບບນີ້ນະ ຄືຊິວ່າເພິ່ນວ່າແລ້ວ ແລ້ວ ແລ້ວກໍແລ້ວ ແລ້ວ ແລ້ວກໍແລ້ວໄປເນາະ. ໂດຍ. ທາງເຮົາກໍສູ້ໆ ຫາໃໝ່ອີກເນາະ. ໂດຍ. ຖ້າວ່າຫາຄູ່ຮອບນີ້ແລ້ວນີ້ ຄັນເຈີນີ້ພ້ອມແຕ່ງເລີຍບໍ່ ຫຼືວ່າແນວໃດ? ຊິເຈີແບບທີ່ສະເປັກທີ່ເຈົ້າມັກນີ້ແຫຼະ. ບໍ່ ຄັນສະເປັກບໍ? ແບບໃດສະເປັກເຈົ້າ ລອງເວົ້ານະ. ບາງເທື່ອບໍ່ໃກ້ບໍ່ໄກ ບໍ່ຈັກສະເປັກກະ. ສະເປັກເຮົາຫາ ກໍແບບວ່າບໍ່ຢາກໃຫ້ເພິ່ນແບບ ຄືເຮົາເວົ້າຫັ້ນແຫຼະ ບໍ່ຢາກໃຫ້ເພິ່ນແບບກິນເຫຼົ້າເມົາສຸລາອະລິອະລ່ອຍແບບນີ້ ກໍຢາກໃຫ້ມີສະຕິໃນການເວົ້າການວ່າ ກັບໃຊ້ຊີວິດແບບນີ້ແຫຼະ ແບບບໍ່ຢາກໃຫ້ເພິ່ນໃສ່ໃຈຄໍແບບວູ່ວາມໃຈຮ້ອນຫຍັງແບບນີ້. ບໍ່ຢາກໃຫ້ໃຊ້ອາລົມ. ແມ່ນ ເວົ້າຫຍັງກໍເວົ້າກັນດ້ວຍເຫດດ້ວຍຜົນຫຍັງຫັ້ນນະ. ຖ້າເພິ່ນເປັນຄົນແນວນີ້ ເຮົາກໍຄືຊິຮູ້ກັນຕັ້ງແຕ່ຄຸຍກັນນີ້ແຫຼະ ເບິ່ງຊົງບໍ່ເຖິງຂັ້ນຈົນ ດູໃຈ ຄົບກັນຈົນແຕ່ງກັນຈົນອັນນັ້ນດອກ ຈັ່ງຮູ້ເຮົາວ່າເລື່ອງແບບນີ້ຫັ້ນນະ. ຄັນເຮົາມາຄິດວ່າຂະໜາດຄົນທີ່ວ່ານິໄສດີບໍ່ດີນີ້ ຄຸຍກັນບໍ່ດົນກໍຊິຮູ້ດອກ ເພິ່ນອາດຊິເຜີຍອອກມາ. ເພິ່ນກໍຊິຄິດຄືກັນກັບເຮົາຫັ້ນແຫຼະ ເພິ່ນກໍຊິເບິ່ງເຮົາຄືກັນ ສູ່ຄົນສູ່ເບິ່ງກັນແຫຼະ. ແມ່ນນັ້ນແຫຼະ ເພິ່ນກໍເບິ່ງເຮົາຄືກັນຫັ້ນແຫຼະ. ແມ່ນ. ຜູ້ເພິ່ນຊິເອົາເຮົານັ້ນກໍດີ. ແມ່ນ. ຫາກເຈົ້າວ່າຄວາມຮັກກັບຄວາມສົງສານນີ້ຄືກັນບໍ່ ຫຼືຕ່າງກັນ ເຈົ້າວ່າ? ຕ່າງ. ຕ່າງເນາະ. ບໍ່ຄື ຖ້າວ່າອີ່ຕົນສົງສານແລ້ວເອົາກັນ ມັນກໍບໍ່ໄດ້ຄືເກົ່າ ຢູ່ກັນບໍ່ໄດ້ດອກ. ອີ່ຕົນກໍຄືອີ່ຕົນເນາະ. ແມ່ນ. ມັນເອົາກັນບໍ່ໄດ້ ເຖິງຊິເປັນຕາອີ່ຕົນສ່ຳໃດກໍເອົາບໍ່ໄດ້ ແມ່ນບໍ່ລະ? ຄັນຄວາມມັກພັດ ມັກສ່ຳໃດກໍ ຄະແນນວ່າເຮົາເຮັດໃຫ້ເຂົາຕາອີ່ຕົນສ່ຳໃດ ຄັນເຂົາຢາກໄປ ເຂົາກໍໄປຄືເກົ່າ. ຄົນຊິໄປຫຼັງໝົດໃຈກໍບໍ່ຍັງ ຄືບໍ່ຢູ່ ແມ່ນ ຄືເພງເພິ່ນຮ້ອງນະຕິ. ແມ່ນ. ບັດນີ້ອາຍຸຮັບໄດ້ສ່ຳໃດແທ້ຈິງໆ ຄວາມຈິງ? ເລກ 3. 3 ລົງມາ. ເລກ 3 ຂຶ້ນໄປ. ຂຶ້ນໄປ. ບໍ່ໃຫ້ກາຍ ບໍ່ ປະມານ 7 8 ກໍບໍ່ໄດ້ ປະມານນັ້ນ ບໍ່ໄດ້ແລ້ວ. ເອົາເລກ 3 ໄປຫາເລກ 6 ບໍ່? ແມ່ນ. ໄດ້ສ່ຳນີ້ແຫຼະ. ບໍ່ແມ່ນບອກເລກແລ້ວຫວາເນາະ? 36 ບໍ່ FC ໄປໄວ້ເປັນຫວຍບໍ່ໄດ້. ຮັບໄດ້ແທ້ໆໝ່ອງນີ້ເນາະ. ໂດຍ. ແຕ່ຜົວນີ້ກໍບໍ່ໄດ້ ບໍ່ໄດ້ຄຸຍເລີຍ ເຖິງເພິ່ນຊິເປັນແນວໃດກໍບໍ່ໄດ້ຄຸຍ. ກໍບໍ່ແມ່ນວ່າແບບ ເປັນອ້າຍຮັກອ້າຍຫຍັງໄປໄດ້ຢູ່ເນາະ. ໂດຍ ໄດ້. ແຕ່ຊິໃຫ້ເອົາມາເປັນຜົວນີ້ ຄືວ່າເອົາບໍ່ໄດ້ເນາະ. ໂດຍ. ເຮັດນາບໍ່ເຈົ້າ ຢູ່ເຮືອນເຈົ້ານະ? ບໍ່ມີ. ບໍ່ມີ ຫາກຕັ້ງບໍ່ເອົານີ້ແຫຼະເນາະ ຫຼາຍໂພດເນາະ. ແບບໃດເກາະ? ອາຍຸຫຼາຍນະ ຢ້ານວ່າ ຢ້ານເພິ່ນເຮັດນາບໍ່ໄດ້ບໍ່ ປະມານນີ້ນະ. ຖ້າວ່າ ບໍ່ແມ່ນເນາະ. ໄດ້ ຖ້າວ່າເພິ່ນຢາກເຮັດໄດ້. ຖ້າສົມມຸດວ່າເພິ່ນເອົາແລ້ວອະ ຢາກຊື້ໄວ້ ບາງ ຄັນເຈົ້າບໍ່ຢາກເຮັດໄຮ່ເຮັດນາ ກໍເຮັດສວນປູກນັ້ນປູກນີ້ໄປ ກໍເພິ່ນພາເຮັດໄວ້ກໍໄດ້. ຊື້ໄວ້ເປັນຊັບສົມບັດເນາະ. ໂດຍ. ຊິຄົບດົນບໍ່ ຈັ່ງຊິພ້ອມແຕ່ງບາດ? ມີປະສົບການແບບນີ້ແຫຼະ ກໍແຮ່ງຊິຢ້ານກວ່າເກົ່າອີກ. ແຮ່ງລະວັງກວ່າເກົ່າແລ້ວເນາະ. ແມ່ນ. ຢ່າງຂີ້ຮ້າຍກໍ 5-6 ເດືອນພຸ້ນແຫຼະ ຕາມເບິ່ງເນາະ. ໂດຍ ແຕ່ນີ້ກໍຍັງຄິດວ່າດົນແລ້ວສຳລັບເຮົາຫັ້ນນະ. ກໍຍັງຫາກໍມາເຜີຍອອກໃຫ້ເຫັນຫັ້ນນະ. ທາງເຈົ້າເອງນີ້ເປີດໃຈແບບຢາກໄດ້ສາມີອີ່ຫຼີບໍ່ ຫຼືວ່າເປີດໃຈແບບຫຼິ້ນໆຫົວໆໄປຊື່ໆ? ກໍຢາກໄດ້ອີ່ຫຼີ ແຕ່ວ່າແລກໆກໍເປັນແຟນກັນໄປ ແບບຄືເຮົາເຄີຍຄົບມານີ້ແຫຼະ. ແບບທີ່ເຮົາຄົບມາກໍຍັງລົມກັນໄປຫັ້ນນະ ແຕ່ວ່າມັນຫາກ ຖ້າວ່າມັນຊິໄດ້ຫັ້ນ ມັນຕ້ອງປຸບປັບຢູ່ດອກ ເຮົາວ່າ ບາງເທື່ອເວົ້າວ່າ ແລ້ວໄດ້ໂລດເນາະ. ແມ່ນ ບາງເທື່ອເວົ້າວ່າລົມກັນເທົ່ານີ້ເນາະ ລົມກັນເທົ່ານັ້ນເທົ່ານີ້ ຈັ່ງເອົາເນາະ ເວົ້າກັນບັດຮອດມື້ມັນຫັ້ນນະ. ຖ້າວ່າພໍ່ແມ່ເວົ້າ ຫຼືວ່າຕ່າງຄົນຕ່າງພ້ອມກໍໄດ້ເອົາຄືເກົ່າ. ຄັນເອົາບັດນີ້ນີ້ແມ່ນແຕ່ງແລ້ວຮຽບຮ້ອຍບໍ່ ຈັ່ງຊິຢູ່ນອນນຳກັນບາດ? ໂດຍ. ບໍ່ເອົາ ບໍ່ສູ້ກ່ອນ ຜ່ອນທີຫຼັງ ບໍ່ເອົາແບບ ຢ້ານແບບເປັນແບບ ຈັກຊິວ່າຈັ່ງໃດ ຢ້ານມັນແຮກ ແລ້ວຢ້ານມັນເປັນອີກຫັ້ນນະ ເປັນ ຄືແມ່ເວົ້າກໍຄືຂີ້ສະແໜງ. ບາດນີ້ຕ້ອງຮຽບຮ້ອຍຊະກ່ອນ ຈັ່ງນອນນຳກັນບາດນີ້ເນາະ. ໂດຍ. ຖ້າວ່າມີ FC ເດ້ FC ຢາກມາຫຼິ້ນມາທ່ຽວນີ້ ໄປຫຼິ້ນນຳໄດ້ບໍ່? ໄດ້. ຊິໄປຄົນດຽວກັບ FC ບໍ່ ຫຼືວ່າໄປກັບໃຜ? ໄປກໍຄືຊິເພິ່ນຕິດຕໍ່ ພາຍໃນລາວເຮົານີ້ແຫຼະ ຊວນ ບາງເທື່ອກໍຢູທູບໄປນຳ ຖ້າວ່າເພິ່ນບໍ່ໃຫ້ພາໄປກໍບໍ່ໄປແລ້ວນຳເພິ່ນ. ອໍ ກໍຂໍເພິ່ນໃຫ້ເພິ່ນພາຢູທູບໄປນຳ ຫຼືບໍ່ກໍຊວນປະມານເອື້ອຍໄປນຳແບບນີ້. ໄປນຳເພິ່ນ ຄັນແມ່ນວ່າເພິ່ນຢາກໄປແຕ່ສອງຄົນກໍອາດຊິບໍ່ພ້ອມ. ເພິ່ນສົກທ້ອງເຂົ້າບ້ານພັກບໍ່ໄດ້ແລ້ວເນາະ. ບໍ່ມີໃຜຊ່ອຍແລ້ວບໍ່? ສາວໂມແຮງ ແຮງໜ້ອຍໆຊ້ຳບໍ່? ເຂົາຍຸ້ມບາດດຽວລົ້ມເລີຍ. ເວົ້າຫຍອກເພິ່ນ ເພິ່ນໃຫ້ເພິ່ນຫົວ ມີແຕ່ຊີຣຽສ ມາຍາມໃດກໍຍຸ້ມໆຢູ່. ບາງທີກໍຊິມີ FC ມາຫຼິ້ນມາທ່ຽວນຳແຫຼະ. ໂດຍ. ກໍຊິພາມາຫຼິ້ນມາທ່ຽວກໍໄດ້ເນາະ ຮອດເຮືອນຮອດຊານກໍ. ໂດຍ ໄດ້. ຄັນເພິ່ນກິນອາຫານບ້ານໆເຮົາໄດ້ ໄດ້ ພາມາໄດ້. ກິນເຜັດກິນເຄັມເນາະ. ພາມາ ເພິ່ນວ່າກິນເຜັດກິນຫຍັງກໍບໍ່ໄດ້ ກໍບໍ່ຮູ້ແນວຊິເອົາໃຫ້ເພິ່ນກິນ ອາດຊິໄດ້ກິນແຕ່ປີ້ງໄກ່ແລ້ວບັດນີ້ ທີ່ບໍ່ເຜັດຫັ້ນນະ. ກໍໂອເຄຊະເນາະ ມື້ນີ້ກໍມີແຕ່ແວະມາຫຼິ້ນມາໃຫ້ກຳລັງໃຈສາວໂມເມເພິ່ນຊື່ໆ ແລ້ວກໍມາຖາມເນາະ. ໂດຍ. ຖາມວ່າມີ FC ມາຫຼິ້ນມາທ່ຽວຫັ້ນແຫຼະ ຖາມໄວ້ເພື່ອມ້ຽນ. ຜູ້ບາງຄົນກໍສົງສານເດ້ ເຫັນລົງຄລິບໄປແລ້ວກໍເປັນຕາສົງສານສາວຜູ້ນີ້ ຈັ່ງຊັ້ນຈັ່ງຊີ້ ຢາກພາມາທ່ຽວຢູ່ມຸກເດ້. ຜູ້ບາງຄົນກໍຢາກມາທ່ຽວຫາຢູ່ພີ້ເດ້ ວ່ານະ ກໍຫຼາຍຄົນເນາະ ຄົນເປັນຮ້ອຍເປັນພັນກໍມີ ມີຜູ້ທັກຜູ້ຫຍັງເຂົ້າມາ. ທາງເຈົ້າເອງນີ້ໄດ້ເບິ່ງຢູ່ບໍ່ຄລິບຕົວເອງກໍ? ສ່ວນຫຼາຍເຮົາບໍ່ໄດ້ເບິ່ງ. ບໍ່ຄ່ອຍມີເວລາບໍ? ແມ່ນ ກໍແບບບໍ່ໄດ້ເຂົ້າເບິ່ງເລີຍນະ ແບບວ່າບໍ່ຢາກເບິ່ງ ແບບບໍ່ຄ່ອຍຢາກເບິ່ງເວລາທີ່ວ່າລົງແບບເປັນຄລິບຕົວເອງຫັ້ນນະ. ອາຍບໍ? ແມ່ນ ຢ້ານແບບວ່າເບິ່ງແລ້ວແບບອົດອາຍບໍ່ໄດ້. ອາຍ. ສ່ວນຫຼາຍຫັ້ນນະ ຂະໜາດເຮົານັ່ງຢູ່ດີໆແຫຼະ ແບບມີຄົນເປີດຂຶ້ນມາປຸບ ແລ້ວສົມມຸດວ່າເຮົານັ່ງກິນເຂົ້າ ໄດ້ຍິນສຽງເພງ ແບບສ່ວນຫຼາຍເປັນຫຼານເຂົາຟັງນະ. ເຮົາຍ່າງໜີ. ຫຼານເຮົາມັກເວົ້າວ່າ ໃຜເດ້ ອັນນີ້ໃຜເດ້ນະ ຜູ້ນ້ອຍໆຫັ້ນນະ. ລູກເອື້ອຍເຮົາ ຜູ້ລູກຫຼານ ລະຄົນກໍຫາກໍປະມານ ຫາກໍ 10 ປີນີ້ແຫຼະ 9 ປີ 10 ປີຫັ້ນນະ ກຳລັງ ກໍເປັນຫຍອກມັນແຫຼະເນາະ. ແມ່ນ ກຳລັງເວົ້າຫຍອກຫັ້ນນະ. ໃຜອັນນີ້ເຂົ້າມາກໍເຫັນເລີຍ ຫຍັງມັນເວົ້ານີ້ນະ ເຮົາກໍອົດຫົວບໍ່ໄດ້ ແລ້ວກໍຍ່າງໜີ. ອາຍຕົວເອງ. ຄັນເຈົ້າຊິເອົາຜົວຢູ່ບ້ານນີ້ນີ້ ເຈົ້າພ້ອມຊິໄປຢູ່ນຳເພິ່ນ ສົມມຸດວ່າໄທ ຫຼືວ່າຕ່າງປະເທດນີ້ ເຈົ້າຊິໄປຢູ່ນຳເພິ່ນບໍ່ ຫຼືໃຫ້ເພິ່ນມາຢູ່ນຳເຈົ້າ? ຖ້າວ່າຕ່າງປະເທດ ບໍ່ແມ່ນຝັ່ງໄທແຫຼະ ອັນຈະຢາກໃຫ້ເພິ່ນມາຢູ່. ໂອ້ ເຮົາອາດຊິໄປຢູ່ນຳເພິ່ນບໍ່ໄດ້ ອັນນັ້ນແຫຼະ. ຖ້າໄປ ສົມມຸດເພິ່ນວ່າໄປຢູ່ຫຍັງນຳເພິ່ນໄດ້ບໍ່ ເຮົາບໍ່ກາຣັນຕີ ອັນນັ້ນ ບໍ່ກ້າໄປ ແບບບໍ່ຢາກໄກພໍ່ໄກແມ່. ຖ້າວ່າຝັ່ງໄທຍັງວ່າ ເຮົາຍັງວ່າເຮົາຍັງມາໄດ້ຢູ່ ອັນນີ້ຍັງວ່າມາງ່າຍຢູ່. ຖ້າວ່າພໍ່ແມ່ເຈັບເປັນເອັນອຸ່ນອີ່ຫຍັງຫັ້ນນະ ອັນຖ້າວ່າຝັ່ງໄທນີ້ອາດຊິໄປຢູ່ນຳເພິ່ນໄດ້. ຄັນຕ່າງປະເທດນີ້ບໍ່ ໄປນຳບໍ່ໄດ້ເນາະ. ໂດຍ. ໄປໂລດຖືກເພິ່ນລັງແກແຮງແລ້ວແຫຼະ ສາວໂມເມເພິ່ນ ບໍ່ຮູ້ຫຍັງເລີຍ. ນັ່ງໄຫ້ຢູ່ແຈຫັ້ນແລ້ວເນາະ ຄົນບັດແຮງຄົນອ່ອນແອຊ້ຳ. ໂດຍ ກໍມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາໃໝ່ຢູ່ບໍ່? ບໍ່ມີ. ບໍ່ມີເນາະ ໝົດຄຳຊິເວົ້າ. ໂດຍ. ໂດຍ ກໍສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນຊະເນາະ. ໂດຍ. ໄວ້ມື້ໃໝ່ມີເວລາຈະມາຫຼິ້ນນຳໃໝ່ອີກເນາະ. ໂດຍ. ສຳລັບຄລິບນີ້ກໍຊິກ່າວຄຳວ່າສະບາຍດີ. ໂດຍ ສາວໂມເມເພິ່ນພັກຜ່ອນກ່ອນ.